າສາຫວຽດນາມນາຍບ້ານນີ້ແນວໃດ? ພາສາຫວຽດນາມ ພາສາຫວຽດນາມແມ່ນນາຍບ້ານນີ້ ໂທນ ໂທນ ໂທນ. ນີ້ຄືຊົງເຮືອນແບບຄົນຫວຽດນາມມັກເຮັດພີ່ນ້ອງ. ກາບທັກທາຍສະບາຍດີພີ່ນ້ອງຝັ່ງໄທຝັ່ງລາວເນາະ. EP ນີ້ບ່າວຄຸຍໄດ້ເດີນທາງໄປຊົນນະບົດຫວຽດນາມພີ່ນ້ອງ. ກະຢາກໃຫ້ພີ່ນ້ອງຕິດຕາມໄປນຳກັນວ່າຊົນນະບົດຫວຽດນາມເປັນຈັ່ງໃດ ຫຼືວ່າເຮືອນຊານບ້ານຊ່ອງເຂົາເຈົ້າເປັນແບບໃດ. ເອົາພີ່ນ້ອງ ອັນນີ້ຈະເປັນຊົນນະບົດຫວຽດນາມ ແຕ່ວ່າຄົນຊົນເຜົ່າຄືກັນພີ່ນ້ອງ. ເຂົາເຈົ້າພໍຈະຮູ້ພາສາລາວ ຫຼືວ່າພາສາບຣູເຮົາ ແຕ່ວ່າເປັນປະຊາຊົນຫວຽດນາມເນາະ. ໂອເຄ ຈັ່ງໃດກະໃຫ້ພີ່ນ້ອງຕິດຕາມໄປນຳກັນແດ່ເດີ. ເອົາ ໄປເລີຍ. ໝູ່ບ້ານເຂົາເຈົ້ານີ້ກະຈະຕັ້ງເຮືອນຢູ່ຕີນພູພີ່ນ້ອງ. ໂອເຄ ດຽວບ່າວຄຸຍຂຶ້ນໄປທາງນີ້ ຂຶ້ນໄປທາງນີ້ແຫຼະ ຊິພາພີ່ນ້ອງມາເບິ່ງເຮືອນຫຼັງນັ້ນກ່ອນ. ໂອເຄ ເຂົາເຈົ້າເຮັດເຮືອນຢູ່ຕີນພູໄດ໋ ຊົນນະບົດຫວຽດນາມ. ສົມມຸດ ອັນນີ້ຈະເປັນຊົນນະບົດຫວຽດນາມ ແຕ່ເຂົາພໍຈະຮູ້ພາສາເຮົາພີ່ນ້ອງ. ໂອ້ໂຫ ທາງພຸ້ນຈະເປັນພູຜາປ່າໄມ້ ທະເລໝອກກຳລັງໄຫຼພີ່ນ້ອງ. ໝາກມ່ວງ ໝາກມີ ຫຼາຍພີ່ນ້ອງ. ໂອ້ ນີ້ຄືເຮືອນເຂົາເຈົ້າ ເຮືອນຊານບ້ານຊ່ອງເຂົາເຈົ້ານີ້. ໂອ້ ເຈົ້າເຮັດເຮືອນຢູ່ຕີນພູເລີຍພີ່ນ້ອງ ນີ້ເນາະ. ທາງພຸ້ນກໍຈະມີຕົ້ນໄມ້ຫຼາຍໆຢ່າງ ຫຼາຍໆຊະນິດພີ່ນ້ອງ. ໂອ້ ໝານີ້ກໍໄດ້. ອັນນີ້ຄືຊົງເຮືອນແບບຊົນນະບົດຫວຽດນາມມັກເຮັດພີ່ນ້ອງ. ເອົາ ພີ່ນ້ອງຕິດຕາມໄປນຳກັນ ຊິພາພີ່ນ້ອງມາເບິ່ງເຮືອນຫຼັງນີ້ເນາະ. ຊົງເຮືອນເຂົາເຈົ້ານີ້ກະ ເຂົາເຈົ້າຈະເຮັດແບບຊົງເຮືອນຊົນເຜົ່າກະດໍຢູ່ລາວເຮົາພີ່ນ້ອງ. ບ້ານຊວນ ບ້ານຊວນ ບ້ານຊວນ. ໂອ້ ສະບາຍດີ. ເຮັດຫຍັງເນາະນີ້? ເຮັດອາຈ້ອຍບໍ່? ເອີ ອາຈ້ອຍ ອາຈ້ອຍ. ເຂົາເຈົ້າເຮັດອາຈ້ອຍ ຊານອາຈ້ອຍ ແປວ່າກະພ້າພີ່ນ້ອງ. ເອີ ກະພ້າແຫຼະ. ກະພ້າງາມເນາະ. ໂອ້ ພີ່ນ້ອງ ຝີມືລຸງເພິ່ນບໍ່ທຳມະດາ. ນີ້ ໂອ້ ງາມເລີຍ. ເຮັດຂາຍບໍ່ ຫຼືວ່າເຮັດໃຊ້ເອງ? ເຮັດໃຊ້ເອງ ເຮັດໃຊ້ເອງເນາະ. ເຮັດໃຊ້ເອງ. ໃຊ້ມັນຕົ້ນໂຕນີ້. ໂອ້ ໃຊ້ມັນຕົ້ນ. ເອີ ໃຊ້ມັນຕົ້ນ ເມື່ອເວລາຫຼົກມັນຕົ້ນແຫຼະ ອັນນັ້ນໃສ່ໃນກະພ້າແລ້ວກະແບກ. ໂອ້ ໃນນີ້ໄດ໋ພີ່ນ້ອງ ອັນນີ້ເຂົາເຈົ້າຢາກໃສ່ມັນຕົ້ນ. ໂອ້ ພີ່ນ້ອງ ເຮັດໃສ່ມັນຕົ້ນ ແລ້ວກະເອົາຟືນກະໄດ້ເນາະ ແບກຟືນກະໄດ້. ໄດ້. ນີ້ ຝີມືລຸງເພິ່ນນີ້ບໍ່ທຳມະດາໄດ໋. ອັນນີ້ເອົາໄມ້ຫຍັງນີ້? ໄມ້ຫວາຍບໍ່? ໂອ້ ນີ້ເຂົາເຈົ້າເອົາໄມ້ຫວາຍເຮັດພີ່ນ້ອງ. ອັນນີ້ຈະເປັນໄມ້ຫຍັງນີ້? ໄມ້ພຸງ ໄມ້ພຸງບໍ່? ອັນນີ້ເຂົາເຈົ້າເອົາໄມ້ພຸງມາສານ. ໂອ້ ອັນນີ້ຈະເປັນໄມ້ຫວາຍໝົດນີ້. ເອີ ຫວາຍໝົດ. ໂອ້ ຄັກໆໆໆ ໂອ້ ມີບໍ່? ເຮັດຂາຍກໍມີເນາະ. ຫຼືວ່າ ມີ ຄັນເຮັດຫຼາຍນີ້ຂາຍ. ຄັນວ່າ ບໍ່ເຮັດຫຼາຍນີ້ແບກຫັ້ນ. ຄັນວ່າ ເຮັດຫຼາຍນີ້ແບກຫັ້ນ. ເອີ ຄັນລຸງເພິ່ນຕອບວ່າ ຄັນວ່າເຮັດຫຼາຍນີ້ກໍຂາຍ ແຕ່ວ່າເຮັດໜ້ອຍນີ້ກໍເຮັດໃຊ້ເອງພີ່ນ້ອງ. ເຮັດແບກເອງ ຖືວ່າເຂົາເຈົ້າຢາກໃສ່ມັນຕົ້ນເນາະ. ໃສ່ມັນຕົ້ນ ໃສ່ມັນຕົ້ນ. ໂອ້ ອັນນີ້ຈະເປັນເຮືອນລຸງເລີຍບໍ່? ເອີ ເຮືອນຂ້ອຍ. ໄດ້ຈັກປີແລ້ວ? ອາຍຸໄດ້ຈັກປີແລ້ວ? ອາຍຸ 53 ປີ. 53 ປີເນາະ. ເກີດ 71. 71. ແມ່ນບໍ່? ແມ່ນໆ ແມ່ນ. ໂອ້ ພີ່ນ້ອງເອີຍ ນີ້ ງາມເລີຍ ບ່າວຄຸຍເຫັນນະ ບໍ່ທຳມະດາໄດ໋. ຢູ່ໝູ່ບ້ານນີ້ມີຢູ່ຈັກຫຼັງຄາເຮືອນ? ໝູ່ບ້ານນີ້ເລີຍບໍ່? ແມ່ນໆ. ເກົ້າຫຼັງ. ເກົ້າຫຼັງຄາເນາະ. ເກົ້າຫຼັງຄາ. ເກົ້າຫຼັງຄາເຮືອນ. ໂອ້ ຖືວ່າຄັກ. ນີ້ແມ່ນຖຽງຫັ້ນ. ຖຽງເນາະ. ເອີ ເຮືອນມັນຢູ່ຄົວໂຕນີ້ຫັ້ນ. ເຮືອນເກົ່ານີ້ ນີ້ມັນຖຽງ ຄືວ່າບ້ານຖຽງນີ້. ເອີ ຢູ່ນີ້ກັບນີ້ຫັ້ນ ມານາຍບ້ານ ໜຶ່ງນາຍບ້ານຫັ້ນ. ໂອ້ ໜຶ່ງນາຍບ້ານ. ເອີ ໜຶ່ງນາຍບ້ານນະ. ພາສາຫວຽດນາມ ນາຍບ້ານນີ້ແນວໃດ? ພາສາຫວຽດນາມ. ພາສາຫວຽດນາມແມ່ນນາຍບ້ານນີ້ ໂທນ. ໂທນ. ເອີ. ໂທນ. ຫົວໜ້ານາຍບ້ານນີ້ ໂທນເຈືອງ. ໂທນເຈືອງ. ໂອ້ ແປວ່ານາຍບ້ານ. ເອີ. ໂທນເຈືອງ ຫົວໜ້ານາຍບ້ານ ແປວ່າໂທນເຈືອງ ພີ່ນ້ອງ. ເອີ ໃນນັ້ນໄດ໋. ບ່າວຄຸຍຂໍຮຽນພາສາຫວຽດນາມນຳລຸງແລ້ວດຽວນີ້. ເອີ ລຸງເຂົາວ່າບໍ່ຫຼາຍນະ. ລຸງມັນຮູ້ໜ້ອຍໜຶ່ງ ພາສາລາວໜ້ອຍໜຶ່ງ ພາສາຫວຽດມັນໜ້ອຍໜຶ່ງ. ໂອ້. ພາສາໄທແມ່ນບໍ່ຮູ້ເລີຍ. ເອີ. ໂອ້ ພີ່ນ້ອງ. ພາສາຈີນນີ້ຕ່າງກັນນັ້ນ. ໂອ້ ພາສາຈີນນີ້ແຮງບໍ່ຮູ້ເນາະ. ເອີ ແຮງບໍ່ຮູ້ແລ້ວ. ເອີ ເອີ ອັນນີ້ກໍຖືວ່າໃກ້ຊິແລ້ວແລ້ວເນາະ ຕົວນີ້ເນາະ. ອັນນີ້ໃກ້ຊິແລ້ວແຫຼະ. ຄອບຄົວລຸງມີຢູ່ຈັກຄົນ ຄອບຄົວລຸງນະ? ຄອບຄົວລຸງນີ້ຫ້າຄົນ. ຫ້າຄົນເນາະ. ມີລູກຊາຍລູກຍິງບໍ່? ລູກຊາຍນີ້ໜຶ່ງ ແລ້ວມາຮຽນຢູ່ໂຮງຮຽນນີ້ແຫຼະ. ລູກຍິງນີ້ສອງຫັ້ນ. ສອງຄົນ. ເອີ ສອງຄົນ. ແຕ່ວ່າ ສີ່ ຫ້າກັບພໍ່ກັບແມ່. ໂອ້ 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 ຫ້າຄົນ. ໂອ້ ທາງພຸ້ນກະຈະເປັນພູຜາປ່າໄມ້ພີ່ນ້ອງ. ເອີ ອັນນີ້ພູລະຈ້ອງ ອັນນີ້ ພູລະຈ້ອງ. ເອີ ພູລະຈ້ອງ. ພູນີ້ແຫຼະສູງຫັ້ນ. ໂອ້ ອັນນີ້ຈະເປັນພູອີ່ຫຍັງລຸງ? ພູລະຈ້ອງ. ພູລະຈ້ອງ. ພູລະຈ້ອງພີ່ນ້ອງ. ແຕ່ວ່າພູຕົວນີ້ຈະເປັນພູທີ່ສູງທີ່ສຸດໃນໝູ່ບ້ານເຂົາເຈົ້າ. ພູນີ້ເອີ ຫຼາຍສຸດທຸກຊະນິດຫັ້ນ. ຖ້າວ່າສັດປ່າເຈົ້າ ພູນີ້ແຫຼະຫຼາຍ. ໂອ້ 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 ສັດປ່າກໍຫຼາຍບໍ່? ຫຼາຍ ແມ່ຂະແດງຂະດອກ. ໂອ້ ຖືວ່າ ຂາແດງກໍຍັງມີເນາະ. ຂາແດງ ມີແລ້ວ. ໂອ້ ຂາແດງ ລີງ ມີແລ້ວ. ຂາແດງ ລີງນີ້ເຂົາເຈົ້າວ່າຍັງ ຫຼືວ່າບາງນ້ອຍກໍຫຼາຍແລ້ວ. ແຕ່ວ່າເຂົາເຈົ້າວ່າພູຕົວນີ້ ຂາແດງ ຫຼືວ່າລີງຫຍັງກໍຫຼາຍເນາະ. ສັດຢູ່ນີ້ ເອີ ຢູ່ນີ້ຍັງມີຂາແດງຢູ່ໃດ໋. ເຂົາເຈົ້າວ່າຍັງຫຼາຍຢູ່ຂາແດງ. ໂອ້ ພີ່ນ້ອງ ຄັກໆໆໆ. ຂາແດງ ງູຫຼາຍເດ້. ຂາແດງ ງູ ງູ. ເອີ ງູ. ເອີ. ໂອ້ ຂາແດງນີ້ ງູນີ້ຍັງຫຼາຍພີ່ນ້ອງ ຫຼືວ່າລີງ. ໂອ້ ຢູ່ພູນີ້ຍັງຫຼາຍພີ່ນ້ອງ. ໂອ້ ຈະເປັນ ພູລະຈ້ອງ. ພູລະຈ້ອງ. ພູລະຈ້ອງນີ້ມັນເປັນພໍ່ແຫຼະຫັ້ນ ພູນີ້ມັນລູກນ້ອງໆຫັ້ນ ພູຕ່າງຫັ້ນ. ໂອ້ ໃນພູລະຈ້ອງນີ້ເປັນອ້າຍຫັ້ນ. ໂອ້ ພູລະຈ້ອງນີ້ເປັນອ້າຍ ຖືວ່າພູລະຈ້ອງນີ້ເປັນພູທີ່ສູງເນາະ. ເອີ ພູທີ່ສູງຫັ້ນ. ໂອ້ ພີ່ນ້ອງ ພວກປ່າໄປໄຮ່ໄປສວນໝົດບໍ່? ໄປໄຮ່ໄປສວນ. ເອີ ໄປໄຮ່ໄປສວນໝົດ ຄົນໃນບ້ານ ຄົນໃນເຮືອນ. ໝົດແລ້ວດຽວນີ້. ຍັງຢູ່ລຸ່ມນີ້. ໂອ້ ຍັງສອງຫຼັງຫັ້ນ ເຮືອນຖຽງຫັ້ນ ຍັງສອງຫຼັງຫັ້ນ. ໂອ້ ພີ່ນ້ອງ ນີ້ຄັກຫຼາຍທຳມະຊາດ. ໂອ້ ອັນນີ້ຜາເນາະ. ເອົາອັນນັ້ນເຫຼັກບົ່ມບໍ່ເຮັດຜານີ້? ເອີ. ໂອ້ ນີ້ຜາຜະລິດເອງແຫຼະ. ຜາຜະລິດເອງບໍ່? ເອີ ຜະລິດເອງ. ໂອ້ ຖືວ່າລຸງເພິ່ນຜະລິດເອງໄດ໋. ເອີ ລຸງເພິ່ນມີຫຼາຍໆຢ່າງທີ່ເຮັດເປັນ ພີ່ນ້ອງ. ໂອ້ ພີ່ນ້ອງເອີຍ ບໍ່ທຳມະດາ. ເນາະ ເອົາ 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 ໂອເຄ ຂອບໃຈ ຂອບໃຈ ຂອບໃຈຫຼາຍໆເດີລຸງເດີ. ເຈົ້າ ເຈົ້າ. ຂອບໃຈຫຼາຍໆ. ເອົາ ມື ນີ້ຄືຊົງເຮືອນແບບຄົນຫວຽດນາມມັກເຮັດພີ່ນ້ອງ. ນີ້ຊົງເຮືອນເຂົາເຈົ້າ. ໂອ້ໂຫ. ເອົາ ໂອເຄພີ່ນ້ອງ ດຽວນີ້ບ່າວຄຸຍພາເລາະທາງພຸ້ນເນາະ. ບ່າວຄຸຍຊິພາພີ່ນ້ອງໄປເບິ່ງເຮືອນຢູ່ພຸ້ນພີ່ນ້ອງ. ທາງພຸ້ນກໍຈະເປັນພູສູງເລີຍພີ່ນ້ອງ ທຳມະຊາດເນາະ. ໂອ້ ບັນຍາກາດຢູ່ຊົນນະບົດຫວຽດນາມ. ຂຶ້ນໄປ ເຂົາເຈົ້າເຮັດເຮືອນຊານບ້ານຊ່ອງເຂົາເຈົ້ານີ້ ຕັ້ງເຮືອນຢູ່ຕີນພູພີ່ນ້ອງ ຫຼືວ່າກົ້ນພູເນາະ. ດຽວບ່າວຄຸຍຂຶ້ນໄປ ແລະ ໄປຖາມເຂົາເຈົ້າ. ດຽວນີ້ເຂົາເຈົ້າກຳລັງເຮັດກະພ້າບໍ ຫຼືວ່າອີ່ຫຍັງເນາະ. ສະບາຍດີ ສະບາຍດີ ບ້ານສວນ ບ້ານສວນ ມາຕະ ຕາຈ້ອຍ. ເຈົ້າເຮັດກະພ້າພີ່ນ້ອງ. ອາຈ້ອຍນີ້ແປວ່າກະພ້າໃດ. ໂອ້ ໄດ້ຈັກອັນແລ້ວແຫຼະ? ສາມສີ່ ສາມສີ່ບໍ? ສາມສີ່ອັນພີ່ນ້ອງ. ໂອ້ ອັນນີ້ຈະເປັນໄມ້ຫວາຍ ເຈົ້າ ໄມ້ຫວາຍໝົດນີ້ເນາະ. ໂອ້ ນີ້ຄືເຮືອນຊານບ້ານຊ່ອງເຂົາເຈົ້າພີ່ນ້ອງ. ຕາມບ່າວຄຸຍສັງເກດເບິ່ງເຮືອນຊານບ້ານຊ່ອງເຂົາເຈົ້ານີ້ກໍຄືແບບຊົງເຮືອນຊົນເຜົ່າກະໂດຢູ່ປະເທດລາວພີ່ນ້ອງ. ໂອ້ ນີ້ຊົງເຮືອນເຂົາເຈົ້າ. ເຈົ້າເຮັດເຮືອນຢູ່ກົ້ນພູພີ່ນ້ອງ ຫຼືວ່າຕີນພູກໍໄດ້. ທາງນັ້ນຈະເປັນປ່າເລີຍໄດ໋ທາງນັ້ນ. ໂອ້ ພີ່ນ້ອງ ແຕ່ວ່າດຽວນີ້ກະມີຄົນໄປໄຮ່ໄປສວນ ຄົນບໍ່ຫຼາຍພີ່ນ້ອງ ຄົນຢູ່ບ້ານບໍ່ຫຼາຍເນາະ. ໂອ້ ໂອ້ໂຫ ງາມອີ່ຫຼີເນາະ. ອາຈ້ອຍ ອາຈ້ອຍ ນີ້ແປວ່າກະພ້າ ອາຈ້ອຍນີ້. ໂອ້ ອັນນີ້ຄືໜໍ່ໄມ້ ເຂົາເຈົ້າເຮັດໜໍ່ໄມ້ແຫ້ງ ແລ້ວກະຕາກຕາມເສັ້ນທາງ ນີ້ພີ່ນ້ອງ. ໜໍ່ໄມ້ນີ້ຖ້າວ່າເຮົາໄປເຮັດເມນູນີ້ກະ ໂອ້ ໄດ້ຫຼາຍ ຫຼາຍເມນູເລີຍພີ່ນ້ອງ. ໜໍ່ໄມ້ນີ້ ໜໍ່ໄມ້ແຫ້ງແຊບພີ່ນ້ອງ. ນີ້ຄືຄົນຊົນນະບົດຫວຽດນາມ ເຂົາເຈົ້າມັກຫາໜໍ່ໄມ້ ເພາະວ່າໜໍ່ໄມ້ນີ້ກະຂາຍດີພີ່ນ້ອງ. ຢູ່ລາວເຮົາເຂົາເຈົ້າກະຍັງເຮັດເນາະ ຄົນເຊົນເຜົ່າຢູ່ລາວເຮົາ ເຂົາເຈົ້າກະຍັງເຮັດຫຼາຍເລີຍ. ນີ້ເຮືອນຊານບ້ານຊ່ອງເຂົາເຈົ້າພີ່ນ້ອງເອີຍ. ນີ້ກໍຈະເປັນເຮືອນແປນເນາະ ທາງພຸ້ນກະເຮືອນທຳມະດາ. ຊົງເຮືອນເຂົາເຈົ້ານີ້ກະຄືແບບຊົງເຮືອນຊົນເຜົ່າກະໂດ ຊົນເຜົ່າປະເກາະຢູ່ປະເທດລາວເຮົາພີ່ນ້ອງ ເນາະ. ເອົາ ໂອເຄພີ່ນ້ອງ ຈັ່ງໃດກໍບ່າວຄຸຍຂອບຄຸນຫຼາຍໆ ພີ່ນ້ອງທຸກໆຄົນທີ່ໄດ້ຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍຕະຫຼອດພີ່ນ້ອງ. EP ນີ້ພີ່ນ້ອງໜ້າຈະເຫັນໝູ່ບ້ານ ຫຼືວ່າຊົນນະບົດຂອງຫວຽດນາມເນາະພີ່ນ້ອງ. ກໍຄືແບບພີ່ນ້ອງເຫັນໃນຄລິບເລີຍ ເຮືອນຊານບ້ານຊ່ອງເຂົາເຈົ້ານີ້ກໍຄືກັນກັບຊົນເຜົ່າກະໂດ ຊົນນະບົດຢູ່ລາວພີ່ນ້ອງ. ຕາມທີ່ພີ່ນ້ອງໄດ້ເຫັນໄດ້ເບິ່ງໃນຄລິບວິດີໂອນີ້ ແລ້ວກະບ່າວຄຸຍກໍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍຕະຫຼອດພີ່ນ້ອງ. ຈັ່ງໃດກໍຂໍຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຄຸຍເຮັດຄລິບຕໍ່ໄປພີ່ນ້ອງ. ຄລິບນີ້ກໍຂໍຈົບໄປພຽງເທົ່ານີ້. ໂອເຄ ບາຍບາຍພີ່ນ້ອງ ເຈີກັນຄລິບໜ້າ.